ອັນນີ້ເຮືອນເຈົ້າ? ໂດຍ. ເຮືອນຢູ່ປັດຈຸບັນບໍ່ ຫຼືວ່າຈັ່ງໃດ ຫຼືວ່າແບບໃດ? ເຮືອນຢູ່ອີ່ຫຼີ. ເຮືອນເຈົ້າຢູ່ນີ້ອີ່ຫຼີ? ໂດຍ. ຄື ໂອ້ຍ ອັນນີ້ເຮືອນຜູກງົວຜູກຄວາຍໄວ້ທາງລຸ່ມບໍ່ນີ້ຫະ ຫຼືວ່າແນວໃດ? ໂດຍ ເປັນງົວນ້າບ່າວ ແລ້ວລາວມາຜູກແມ່ນນີ້. ເຈົ້າຫັ້ນຊື່ໄລ ໂດຍ ຊື່ນ້ອງໄລເນາະ. ຈັກປີລະປີນີ້? 24 ປີ. 24 ປີ. ໂອເຄ ເປັນນ້ອງຊັ້ນນະ ຖືກແລ້ວ. ປະກັບຜົວດົນປານໃດແລ້ວ? ໄດ້ປີໜຶ່ງແລ້ວ. ປະໄດ້ປີໜຶ່ງແລ້ວ. ໂດຍ. ອັນນ່າ ເປັນຫຍັງຈັ່ງປະກັນ ເວົ້າໄດ້ຢູ່ບໍ່? ເວົ້າໄດ້. ຜົວບໍ່ໄດ້ເບິ່ງບໍ່ໄດ້ແຍງ. ຜົວບໍ່ເບິ່ງບໍ່ແຍງ. ໂດຍ. ແລ້ວກໍຕ້ອງໄດ້ປະກັນ. ເພິ່ນຫຼິ້ນເພິ່ນກິນອີ່ຫຍັງຊີ້ບໍ່? ໂດຍ. ໂອ້ ລາວຫາເງິນໄດ້ ລາວກໍກິນແຕ່ໃສ່ປາກລາວ ບໍ່ໄດ້ວົນບໍ່ໄດ້ຊົນກັບເມຍ ກັບລູກກັບເມຍ ລູກຊິກິນຫຍັງກໍແລ້ວແຕ່. ເອົາ ມາເປີດຄລິບຢູ່ຫ້ວຍຢູ່ຮ່ອງເດີ ມື້ນີ້ເດີພີ່ນ້ອງເດີ. ມາເປີດຄລິບຢູ່ຫ້ວຍ ອັນນ່າ ໝູ່ບ້ານແຫ່ງໜຶ່ງຊະ ເວົ້າແນວນີ້ຊະ. ພໍດີບ່າວລີກຳລັງເດີນທາງເຂົ້າໄປຫາເຂດໜຶ່ງ ພີ່ນ້ອງເອີຍ ເດີນທາງຂຶ້ນມາໄກແດ່ຈັກໜ້ອຍມື້ນີ້ເນາະ. ພໍດີທາງລຸງໜວດເພິ່ນສົ່ງຫາທີມງານຕັ້ງແຕ່ດົນແລ້ວແຫຼະ ວ່າມີໂອກາດມີເວລາກະມາເບິ່ງເຂດນີ້ຊ່ອຍແດ່ເດີ ວ່າຊັ້ນເນາະ. ເປັນເຂດແມ່ຮ້າງ ເປັນສາວແມ່ຮ້າງ ສາວແມ່ຮ້າງລູກຕິດ ຄືວ່າແນວນັ້ນເນາະ. ເພິ່ນສົ່ງບອກ ໂອ້ໂຕ ດົນເຕີບແລ້ວແຫຼະ ບ່າວລີກໍບໍ່ມີເວລາຂຶ້ນມາ. ມື້ນີ້ມີເວລາຂຶ້ນມາທາງນີ້ ກໍເລີຍຊິມາແວະເບິ່ງກ່ອນເນາະ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ຫຼືວ່າຈັ່ງໃດ. ເປັນແມ່ຮ້າງ ກໍທຸກຍາກຫັ້ນແຫຼະ ເອົາ ເວົ້າງ່າຍໆ ໂດຍລວມກໍໄດ້ ລຳບາກຂາດແຄນຫຼາຍຢ່າງວ່າຊັ້ນເນາະ. ເລີກກັບຜົວ ກໍບໍ່ຮູ້ວ່າເລີກກັນຍ້ອນສາເຫດຫຍັງ ອີ່ຫຍັງຈັ່ງໃດ ກະຍັງບໍ່ທັນຮູ້ລາຍລະອຽດ ບ່າວລີກໍໄດ້. ດຽວຊິເຂົ້າໄປເບິ່ງກ່ອນເນາະ ບໍ່ຮູ້ເພິ່ນຢູ່ເຮືອນຢູ່ຊານຫຼືບໍ່ ຫຼືວ່າຈັ່ງໃດ. ດຽວໄປຕິດຕາມເບິ່ງນຳກັນພີ່ນ້ອງເນາະ. ບ່າວລີກໍເດີນທາງມາຄົນດຽວ ມື້ນີ້ກໍໄດ້ ບັນຍາກາດຄຶ້ມໜາວ ວ່າຊິແມ່ນຄຶ້ມຝົນກໍບໍ່ແມ່ນ ບັນຍາກາດໜາວເດີພີ່ນ້ອງເດີ ເຢັນ ຕອນນີ້ກໍໄດ້ເນາະ ມືດຄຶ້ມ. ໂດຍ ໄປເຈີກັນ ດຽວບ່າວລີໄປຖາມຫາເພິ່ນກ່ອນ ບໍ່ຮູ້ຢູ່ເຮືອນຫຼືບໍ່ ຫຼືວ່າຈັ່ງໃດເນາະ. ດຽວເຈີກັນ ມີຂໍ້ມູນເພິ່ນຢູ່ ດຽວຊິໄປຖາມເພິ່ນ ຈັກວ່າອອກໄຮ່ອອກສວນແລ້ວກໍບໍ່ຈັກ. ໄປໆ ພີ່ນ້ອງໄປ. ໄປ ໂອເຄ ພີ່ນ້ອງເອີຍ ພໍດີບ່າວລີຖາມຊາວບ້ານເພິ່ນມາ ເຂົາເຈົ້າຊີ້ມາວ່າແມ່ນຫຼັງນີ້ ຕາມເບິ່ງໃນຄລິບເຫັນລຸງໜວດຖ່າຍກໍຄືຫຼັງນີ້ແຫຼະ. ຫຼັງໂຕນ້ອຍນີ້ກັບຫຼັງໂຕໃຫຍ່ນັ້ນບໍ່ ຫຼືວ່າຈັ່ງໃດເນາະ. ມາເບິ່ງກ່ອນພີ່ນ້ອງ ຢູ່ທົ່ງໆ ພີ້ ຢູ່ແຄມທົ່ງນາພີ້ ເຮືອນລາວກໍໄດ້. ຕິດຕໍ່ ຢູ່ກັນແນວໃດບາດນີ້ ອັນນີ້ ເຈົ້ານີ້ບໍ່ ເຈົ້ານີ້ບໍ່ ຊື່ໄລ? ໂດຍ ສະບາຍດີເດີສາວເດີ. ໂຕໃດເຮືອນ ໂຕໃດເຮືອນ ເຮືອນຊານໂຕໃດ? ເຮືອນຫຼັງນີ້ ເຮືອນເຈົ້າອີ່ຫຼີຫັ້ນ ຢູ່ໂຕນີ້ບໍ່? ແມ່ນ ໂຕນີ້ເຮືອນໃຜໂຕນີ້? ອັນນີ້ເປັນເຮືອນນ້າບ່າວ ເຮືອນນ້າບ່າວເຈົ້າ. ໂດຍ. ໂອ້ ພີ່ຍ່າງມາພີ້ກໍໄດ້ ມາພີ້ຈັກໜ່ອຍ. ໂອເຄ ອັນຂ້ອຍໜີບໄມແດ່. ກຳລັງມາແຕ່ໃສ? ກຳລັງຍ່າງມາແຕ່ໃສ? ມາແຕ່ຫຼິ້ນເຮືອນເອື້ອຍ. ມາແຕ່ເຮືອນພີ່ນ້ອງ. ໂດຍ ໂອເຄ ໂອເຄ ເອົາມາພີ້ກ່ອນຈັກໜ່ອຍ. ພໍດີບ່າວລີກໍບໍ່ເຄີຍມາຈັກເທື່ອພີ່ນ້ອງ. ຮູ້ຈັກຂ້ອຍບໍ່? ບໍ່ ບໍ່ຮູ້ຈັກ. ໂດຍ ໂອເຄ ເຈົ້າຜູ້ລຸງໜວດມາຫາຫັ້ນຕະຫວາ? ໂດຍ. ໂອເຄ ໂອເຄ ອັນນີ້ເຮືອນເຈົ້າ? ໂດຍ. ເຮືອນຢູ່ປັດຈຸບັນບໍ່ ຫຼືວ່າຈັ່ງໃດ ຫຼືວ່າແບບໃດ? ເຮືອນຢູ່ອີ່ຫຼີ. ເຮືອນເຈົ້າຢູ່ນີ້ອີ່ຫຼີ? ໂດຍ. ຄື ໂອ້ຍ ອັນນີ້ເຮືອນ ອັນຜູກງົວຜູກຄວາຍໄວ້ທາງລຸ່ມບໍ່ນີ້ຫະ ຫຼືວ່າແນວໃດ? ໂດຍ ເປັນງົວນ້າບ່າວ ແລ້ວລາວມາຜູກແມ່ນນີ້. ປັດຈຸບັນນີ້ເຈົ້ານອນຢູ່ນີ້ ຫຼືນອນຢູ່ເຮືອນໃຫຍ່ພຸ້ນ? ນອນຢູ່ພຸ້ນບໍ່? ມັນນອນບໍ່ໄດ້ ຂ້ອຍລົງໄປຫາກະ 2 ເດືອນ. ອໍ ຍ້າຍໄປນອນນຳພີ່ນ້ອງພຸ້ນ. ໂດຍ. ຢູ່ນີ້ມັນບໍ່ເປັນຕາຢູ່. ໂດຍ. ແຕ່ກ່ອນຫັ້ນເຈົ້າຢູ່ນີ້. ແມ່ນ. ເວົ້າງ່າຍໆກໍຄືພູດເຮືອນລາວນະ ຕອນນີ້ຫັ້ນນະ ແຕ່ວ່າດຽວນີ້ລະມັນຢູ່ບໍ່ໄດ້ ກໍເລີຍຍ້າຍເຂົ້າໄປນອນຢູ່ພຸ້ນ. ໂດຍ. ໄດ້ຂ່າວວ່າເຈົ້າຫັ້ນປະກັບຜົວຊະບໍ່? ໂດຍ. ໂອເຄ ພີ່ນ້ອງເອີຍ ເບິ່ງກັນເດີ ມັນກະຊິຢູ່ບໍ່ເປັນເດ້ ອ້າຍເບິ່ງ ມັນຊິເອີ້ນອ້າຍ ຫຼືຊິເອີ້ນນ້ອງ ມັນໝຸ່ນມາແລ້ວ ເຮືອນຊານລາວກໍໄດ້ ພີ່ນ້ອງເອີຍເນາະ. ເຈົ້າມີລູກພ້ອມບໍ່? ໄດ້ຍິນຂ່າວວ່າ ມີລູກ. ມີລູກພ້ອມ. ໂດຍ. ເຮືອນຫຼັງນັ້ນກໍບໍ່ໄດ້ເປັນໃຜເອົາ ເຮືອນນ້າບ່າວ ເຮືອນແມ່ບໍ່ ຫຼືວ່າແນວໃດ? ເຮືອນນ້າບ່າວ. ເຮືອນນ້າບ່າວ. ອັນນີ້ເປັນເຮືອນຢູ່ກັບແມ່. ແຕ່ວ່າມັນຢູ່ບໍ່ໄດ້ ກໍເລີຍລົງ ນ້າບ່າວເອີ້ນລົງໄປຢູ່ພຸ້ນ. ມັນຢ້ານນີ້ແຫຼະຜູ້ຍິງເນາະ ຜູ້ຍ່າ ໂດຍ ຜູ້ຍິງ ພີ່ນ້ອງເອີຍ. ມັນຂຶ້ນນັ່ງໄດ້ຢູ່ບໍ່? ໄດ້ບໍ່? ໄດ້. ມັນ ໄປ ໄປ ຂຶ້ນໄປຖາມຂ່າວ ຖາມຂ່າວຈັກໜ້ອຍ ຈັກໜ້ອຍ ຊິມານັ່ງນີ້ກໍໄດ້. ວ່າໄງກໍພູດເຮືອນລາວນະ ອັນນີ້ ແຕ່ວ່າປັດຈຸບັນລາວບໍ່ໄດ້ຢູ່ ຍ້າຍລົງໄປຢູ່ນຳນ້າບ່າວວ່າຊັ້ນ. ເບິ່ງ ຂໍອະນຸຍາດ ມັນໄດ້ຢູ່ບໍ່ລະ? ໂອ້ຍ ໂອເຄ ໂອ້ ມັນໝຸ່ນມາແລ້ວເນາະ ບໍ່ເປັນຕາເອົາປານໃດເນາະ. ໂດຍ. ແຕ່ກີ້ເປັນເຮືອນລາວ ເຮືອນຫໍລາວຢູ່ນີ້ ອັນນີ້ ແມ່ນ. ເຮັດຢູ່ເຮັດກິນຢູ່ນີ້ ແຕ່ມັນບໍ່ເປັນຕາຢູ່ແລ້ວ ມັນໝຸ່ນມາແລ້ວ. ໂດຍ. ກໍບໍ່ຕິເຈົ້າແຫຼະ ຜູ້ໃດຊິກ້າມາຢູ່ອັນນີ້ແບບນີ້ ແຕ່ວ່າເວົ້າງ່າຍກໍພູດເຮືອນລາວນະ ອັນນີ້ຫັ້ນນະ. ຈະຂໍອະນຸຍາດ ຈະຖອຍໄປຫັ້ນໜ້ອຍໜຶ່ງກໍໄດ້ ນີ້ຫັ້ນເດີ ກ້ອງຂ້ອຍຈະມັນບໍ່ເຫັນ. ໂອ້ ໝຸ່ນມາແລ້ວ. ເບິ່ງກ່ອນ ພີ່ນ້ອງມາຖາມໄຖ່ທາງນ້ອງສາວເພິ່ນກ່ອນເນາະ. ຂ້ອຍຫັ້ນຊື່ບ່າວລີເດີ. ໂດຍ. ຂ້ອຍໄດ້ຍິນລຸງໜວດເພິ່ນສົ່ງຫາແຕ່ດົນແລ້ວ ເພິ່ນວ່າໃຫ້ມາເບິ່ງ ມາເບິ່ງເຈົ້າແດ່ ເຈົ້າຫັ້ນປະກັບຜົວວ່າຊັ້ນ. ໂດຍ. ແລະເປັນແມ່ຮ້າງ ມີລູກຕິດນຳເນາະ. ລູກເຈົ້າຢູ່ໃສຕອນນີ້? ໄປຫຼິ້ນ. ຈັກປີແລ້ວລູກເຈົ້າ? ຜູ້ໜຶ່ງ 5 ປີ ຜູ້ໜຶ່ງ 3 ປີ. ໂອ້ ສອງຄົນ ມີລູກສອງຄົນ. ໂດຍ. ຜູ້ຊາຍຫຼືຜູ້ຍິງລູກເຈົ້າ? ຜູ້ຊາຍເບິດສອງ. ຜູ້ຊາຍ ໂອ້ ຜູ້ຊາຍເບິດສອງຄົນເລີຍ. ໂດຍ. ອັນນ່າ ຂໍອະນຸຍາດເດີ ເຈົ້າຫັ້ນຊື່ໄລ. ໂດຍ. ຊື່ນ້ອງໄລເນາະ. ຈັກປີລະປີນີ້? 24 ປີ. 24 ປີ ໂອເຄ ເປັນນ້ອງຊັ້ນນະ ຖືກແລ້ວ. ປະກັບຜົວດົນປານໃດແລ້ວ? ໄດ້ປີໜຶ່ງແລ້ວ. ປະໄດ້ປີໜຶ່ງແລ້ວ. ໂດຍ. ອັນນ່າ ເປັນຫຍັງຈັ່ງປະກັນ ເວົ້າໄດ້ຢູ່ບໍ່? ເວົ້າໄດ້ ຜົວບໍ່ໄດ້ເບິ່ງບໍ່ໄດ້ແຍງ. ຜົວບໍ່ເບິ່ງບໍ່ແຍງ. ໂດຍ. ແລ້ວກໍຕ້ອງໄດ້ປະກັນ. ເພິ່ນຫຼິ້ນເພິ່ນກິນອີ່ຫຍັງຊີ້ບໍ່? ໂດຍ. ໂອເຄ ອັນ ອ້າຍຂໍອະນຸຍາດ ເຈົ້າດຶງອັນນີ້ອອກກ່ອນ ຜ້າຕົວນັ້ນ ຢ້ານວ່າພີ່ນ້ອງເພິ່ນວ່າມັນເປັນພາບບໍ່ງາມ. ໂອເຄ ຕົວນີ້ອອກນຳ ຂໍໂທດເດີພີ່ນ້ອງເດີ. ເຮືອນລາວກໍບໍ່ໄດ້ຢູ່ຫັ້ນນະ ແຕ່ວ່າມັນກໍສະດວກຂຶ້ນມານັ່ງຄຸຍຢູ່ພີ້ ມັນຊິ ເບິ່ງ ນີ້ເນາະ ໂອ້ຍ ດອກໄປແລ້ວ ຕ້ອງເຮັດໃໝ່ ອັນນີ້ຈັ່ງຊິຢູ່ໄດ້. ເພິ່ນບໍ່ເບິ່ງບໍ່ແຍງແບບໃດ ອະທິບາຍໄດ້ຢູ່ບໍ່? ເພິ່ນໄປຫຼິ້ນບໍ່ ຫຼືວ່າແນວໃດ? ເພິ່ນບໍ່ຫາເງິນຫາທອງແຕ່ລະມື້ ມີແຕ່ກິນເຫຼົ້າກິນເບຍບໍ່ ຫຼືວ່າແບບໃດສາວ? ກິນເຫຼົ້າກິນເບຍ ແລ້ວກໍ ອໍ ລາວຫາເງິນໄດ້ ລາວກໍກິນແຕ່ໃສ່ປາກລາວ ບໍ່ໄດ້ວົນ ບໍ່ໄດ້ຊົນກັບເມຍ ກັບລູກກັບເມຍ ລູກຊິກິນຫຍັງກໍແລ້ວແຕ່ ລາວມີແຕ່ໄປຕະຫຼອດ. ລູກກັບລາວສອງຄົນຫັ້ນ? ໂດຍ. ໄດ້ຢູ່ນຳກັນມາຈັກປີຮະ? ໄດ້ 5 ປີ. ໂອ້ 4-5 ປີພຸ້ນໃດ໋ພີ່ນ້ອງເອີຍ. ຄົນບ້ານໃດຜົວເຈົ້າ? ບ້ານດຽວກັນ. ຄົນໃນບ້ານນີ້? ໂດຍ. ເພິ່ນເອົາເມຍໃໝ່ແລ້ວຕອນນີ້? ບໍ່ຮູ້. ບໍ່ໄດ້ຖາມຂ່າວເຖິງລາວເລີຍ. ໂອເຄ ໂອເຄ ບໍ່ເປັນຫຍັງ. ໂດຍ. ເພິ່ນເປັນຄົນຫຼິ້ນຄົນກິນ ເວົ້າງ່າຍໆຊະ ຄົນບໍ່ຄ່ອຍສົນໃຈ ຫາເງິນມາໄດ້ແລ້ວກໍກິນໃສ່ປາກຕົວເອງຫະ. ໂດຍ. ແລ້ວກໍແລ້ວ ແລ້ວກໍລູກເມຍບໍ່ໄດ້ຄ່ອຍສົນປານໃດ ວ່າຊັ້ນຊະ ເຈົ້າກໍຈຳໃຈຕ້ອງໄດ້ເລີກກັນບາດນີ້. ໂດຍ. ລູກເຈົ້າຫັ້ນກະຜູ້ໜຶ່ງ 3 ຜູ້ໜຶ່ງ 5 ບໍ່ ເຈົ້າເວົ້າຫະ? ໂດຍ. ຜູ້ຊາຍເບິດສອງ. ໂອ້ຍເນາະ ເພິ່ນກໍບໍ່ໄດ້ຕົບບໍ່ໄດ້ຕີເຈົ້າຕິ? ບໍ່ ບໍ່ໄດ້ຕີ. ທຳມະດາ. ໂດຍ. ມີແຕ່ລາວບໍ່ຄ່ອຍຫາເງິນຫາທອງ ບໍ່ຄ່ອຍອີ່ຫຍັງນະ ບໍ່ຄ່ອຍສົນໃຈກັບລູກກັບເມຍ ວ່າຊັ້ນຊະ. ໄດ້ແຕ່ງງານກັນຄັກແນ່ແລ້ວ? ໂດຍ ໄດ້ແຕ່ງ. ໂດຍ ໂດຍ. ຊຸມື້ນີ້ກໍລູກກໍຢູ່ນຳເຈົ້າເບິດສອງຄົນ. ໂດຍ ເປັນຜູ້ຊາຍເນາະ. ພີ່ນ້ອງ ເຈົ້າຫາຢູ່ຫາກິນແນວໃດຊັ້ນນະ ແຕ່ລະມື້? ຫາຂຽດຫາກົບກິນນີ້ແຫຼະ. ເງິນໃຊ້ເງິນສອຍໄດ້ເອົາມາແຕ່ໃສບັດນີ້? ບໍ່ມີແຫຼະ. ບໍ່ມີຊ້ຳ. ໂດຍ. ພີ່ນ້ອງເອີຍ ຄັນມັນມີແນວຈຳເປັນຕ້ອງໄດ້ຊື້ເຂົ້າຕົ້ມເຂົ້າໜົມໃຫ້ລູກເດ້ ເຈົ້າຊິເອົາໃນໃສມາຊື້? ບໍ່ໄດ້ຊື້ ແຕ່ລະມື້ກໍລູກໃຫ້ຢາກກິນກໍບໍ່ມີ ແລ້ວກໍບໍ່ໄດ້ຊື້. ອົດເອົາ. ໂດຍ. ໂທ້ ພີ່ນ້ອງເອີຍ ອັນຍາມມີຮັບຈ້າງຮັບຫຍັງກໍໄປນຳເຂົາເຈົ້າ ໄປຢູ່ບໍ່? ໄປ. ໄປຢູ່ ຮັບຈ້າງກ່ຽວເຂົ້າກ່ຽວນ້ຳກ່ຽວຫຍັງກໍໄປ. ໄປ. ແຕ່ປັດຈຸບັນນີ້ບໍ່ມີຫຍັງແລ້ວ. ໂດຍ. ມັນບໍ່ມີແນວຫາແນວອັນນັ້ນແຫຼະເນາະ. ຍາມແລ້ງແລ້ວເດ້ພີ່ນ້ອງ ແຫ້ງແລ້ງແລ້ວ. ອັນນີ້ເປັນທີ່ດິນຂອງມູນມັງຂອງທາງແມ່ເຈົ້າບໍ່? ໂດຍ. ຢູ່ກັບແມ່ເຈົ້າກໍຍັງ ພໍ່ຍັງ? ແມ່ຍັງ ແຕ່ພໍ່ບໍ່ມີແລ້ວ. ພໍ່ເສຍແລ້ວ. ໂດຍ. ໂອ້ ໂດຍ ໂດຍ ຄືກັນກັບຂ້ອຍ ຂ້ອຍກໍພໍ່ເສຍຄືກັນ ຂ້ອຍກໍໄດ້. ພໍ່ເສຍຕັ້ງແຕ່ນ້ອຍ. ເຈົ້າຫັ້ນໃດ໋? ໂດຍ. ແມ່ເຈົ້າບໍ່ຜູ້ຍ່າງມາກີ້ນີ້? ແມ່ນ. ໂອເຄ ເຈົ້າມີພີ່ນ້ອງຈັກຄົນສາວ? ສາມ ສອງ ສາມ ທັງຂ້ອຍເອງ. ເຈົ້າລູກກົກຫຼືລູກທີເທົ່າໃດ? ລູກທີສອງ. ຄົນທີສອງ. ໂດຍ. ເພິ່ນໄປຢູ່ໃສເບິດແລ້ວດຽວນີ້ ພີ່ນ້ອງເຈົ້າ? ອ້າຍກະໄປເຮັດງານຢູ່ໄທ. ເອົາເມຍ? ຍັງ. ຍັງຢູ່. ໂດຍ. ໂອ້ ແລະຜູ້ເອື້ອຍບໍ່? ເຈົ້າມີເອື້ອຍຜູ້ໜຶ່ງບໍ່? ບໍ່ ຫຼື ມີນ້ອງ ອ້າຍ ນ້ອງສາວ. ເອົາ ມີນ້ອງສາວຜູ້ໜຶ່ງ. ໂດຍ. ຜູ້ນ້ອງເດ? ຢູ່ເຮືອນນີ້. ອໍ ນ້ອງຢູ່ ຍັງບໍ່ໄດ້ມີຄອບຄົວຄືກັນ? ມີແລ້ວ. ອໍ ມີແລ້ວ ໂອເຄ ຍັງແຕ່ເຈົ້າກັບຜູ້ອ້າຍບັດນີ້ຫັ້ນນະ. ໂດຍ. ໂອເຄ ຄືບໍ່ເອົາຜົວໃໝ່? ຍັງບໍ່ທັນຢາກໄດ້ບໍ່ ຫຼືວ່າເປັນແບບໃດ? ຍັງບໍ່ທັນຢາກໄດ້. ເຮົາທຸກເຮົາຈົນ ລູກກໍຍັງບໍ່ທັນໃຫຍ່. ບໍ່ມີໃຜດູແລລູກ ກໍເລີຍຕັດສິນໃຈຢູ່ດູແລລູກຊະກ່ອນ. ກະວ່າຊິເອົາຢູ່ ແຕ່ວ່າໃຫ້ລູກໃຫຍ່ກ່ອນ ເບິ່ງກ່ອນ. ຍັງບໍ່ໄດ້ຄິດວ່າຢາກໄດ້ນະ. ເປັນຫຍັງ? ຂໍໂທດເດີ ເປັນຫຍັງຈັ່ງ ມັນຫຼາບບໍ່? ມັນເຈີ ບໍ່ ຂໍໂທດນະ ມັນເຈີຜູ້ຊາຍບໍ່ຄ່ອຍ ມັນບໍ່ດີປານໃດ ແລ້ວກໍເລີຍມັນຍັງຂໍທຳໃຈກ່ອນບໍ່ ຫຼືວ່າແນວໃດ? ຂໍທຳໃຈກ່ອນ. ຫຼາບແບບວ່າ ສົມມຸດວ່າຄັນຊິເອົາອີກ ກະຢ້ານມັນເປັນຄືເກົ່າ. ຢ້ານພໍ້ຄືຜົວເກົ່າ. ໂດຍ. ກໍເລີຍຂໍພັກກາຍພັກໃຈກ່ອນ ວ່າຊັ້ນຊະ. ໂດຍ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ເພິ່ນ ແລກໆເພິ່ນເປັນບໍ່ ຜົວເຈົ້າ? ມາຢູ່ນຳກັນແລກໆກະທຳມະດາ. ໂດຍ. ທຳມະດາຢູ່. ຢູ່ນຳກັນດົນປານໃດເພິ່ນຈັ່ງຮູ້ສຶກວ່າເພິ່ນບໍ່ຄ່ອຍໂອເຄກັບເຈົ້າ ເພິ່ນຫຼິ້ນເພິ່ນກິນ? ມັນ 2 ປີ. 2 ປີ ຢູ່ນຳກັນປະມານ 2 ປີແລ້ວ ເລີ່ມແລ້ວ ເລີ່ມບໍ່ຄ່ອຍອັນນີ້ປານໃດ. ເຈົ້າຢູ່ນຳກັນຈັກ ຂໍໂທດເດີ ຢູ່ນຳກັນຈັກປີຈັ່ງໄດ້ລູກ? 2 ປີ. 2 ປີໄດ້ລູກຜູ້ໜຶ່ງ. ໄດ້ລູກຜູ້ໜຶ່ງ. ໂດຍ. ເບິ່ງກ່ອນເດີ ອ້າຍເບິ່ງກ່ອນ ຢ້ານເຈົ້າຈຳບໍ່ຄ່ອຍໄດ້ປານໃດ. ເຈົ້າວ່າລູກເຈົ້າ 5 ປີ ແລ້ວເຈົ້າຢູ່ກັບຜົວ 5 ປີ. ອ້າຍວ່າບໍ່ແມ່ນ. ຢ້ານລືມ. ຢ້ານລາວຈຳບໍ່ຄ່ອຍໄດ້ປານໃດ ຟັງເວົ້ານີ້. ຢ້ານຢູ່ ຄັນວ່າເຈົ້າອາຍຸ 2 ປີແລ້ວຈັ່ງໄດ້ລູກ ອ້າຍວ່າມັນຕ້ອງຢູ່ກວ່າກັບຜົວນັ້ນ 5 ປີຫັ້ນນະ ຕ້ອງກວ່າຫັ້ນ. ຫຼືວ່າລາວບໍ່ຈື່ບໍ່ ຫຼືຈັ່ງໃດ? ບໍ່ຈື່. ເຈົ້າວ່າລູກເຈົ້າ 5 ປີຜູ້ໜຶ່ງແມ່ນບໍ່? ຜູ້ໜຶ່ງ 3 ປີ. ມັນກໍຕ້ອງກວ່າ 5 ປີ ລາວວ່າຢູ່ 2 ປີ ມັນກໍຕ້ອງ 7 ປີພຸ້ນ ຢູ່ນຳກັນ ຄັນວ່າແນວນັ້ນ. ຈຳບໍ່ໄດ້ຄືກັນ. ບໍ່ເປັນຫຍັງ. ໂດຍ. ເຈົ້າໄດ້ຮ່ຳໄດ້ຮຽນຢູ່ບໍ່? ບໍ່. ບໍ່ໄດ້ມີໂອກາດໄດ້ຮຽນຊ້ຳ. ໂດຍ. ບໍ່ໄດ້ຮຽນຈັກດີ້ເລີຍ ບໍ່ໄດ້ເປັນຫຍັງເລີຍເນາະ. ບໍ່. ໂອເຄ ກິນເຂົ້າກັບຫຍັງມື້ນີ້? ກິນແກງໜໍ່ໄມ້. ແກງໜໍ່ໄມ້ ໜໍ່ໄມ້ດອງ ຫຼືໜໍ່ໄມ້ສົດ? ໜໍ່ໄມ້ດອງ. ເບິດແລ້ວໜໍ່ໄມ້ສົດເນາະ. ໂດຍ. ພີ່ນ້ອງເອີຍ ເຂົ້ານ້ຳຊ້ຳປາເຈົ້າກໍພໍມີກິນຢູ່ບໍ່? ບໍ່ມີແຫຼະ ອັນມື້ນັ້ນກະລຸງນວດເພິ່ນເອົາມາໃຫ້ເດ້. ເພິ່ນເອົາມາມອບໃຫ້. ໂດຍ. ເຈົ້າບໍ່ໄດ້ມີນາເຮັດ ຫຼືວ່າຈັ່ງໃດ? ມີຢູ່ນາ ແຕ່ວ່າມັນບໍ່ຫຼາຍ ອາໄສເຮັດນຳນ້າບ່າວ ລາງເທື່ອລາວກະປັນໃຫ້ 10 ສອບ ຫຼືວ່າ 15 ສອບລາວໃຫ້. ນາເຈົ້າເອງນະບໍ່ມີ? ບໍ່. ມີແຕ່ນາມູນນາມັງ. ໂດຍ. ມີແຕ່ນານຳພີ່ນ້ອງ ແລະເຮັດນຳກັນ. ໂດຍ. ແລ້ວເພິ່ນແບ່ງເຂົ້າໃຫ້. ໂດຍ. ແຕ່ວ່າສ່ວນແບ່ງເຂົ້ານະມັນເບິດແລ້ວ. ໂດຍ. ຕ້ອງໄດ້ຫາໄດ້ຊື້ກິນບາດນີ້ຫັ້ນນະ. ພີ່ນ້ອງ ເຈົ້າເປັນຄົນສົ່ງຜົວເອງບໍ່ ຫຼືວ່າເພິ່ນໄປເອງ? ເພິ່ນໄປເອງ. ເພິ່ນໄປເອງເພິ່ນ. ໂດຍ. ໄຫ້ບໍ່ຕອນນັ້ນ? ບໍ່. ທຳມະດາ. ເວົ້າງ່າຍໆ ມັນອີ່ມແລ້ວນະ ເບິ່ງນີ້ ບໍ່ໄຫ້ເນາະ. ບໍ່. ຕອນລາວຢູ່ນຳຫັ້ນ ເຄີຍນ້ຳຕາໄຫຼນຳລາວບໍ່? ເຄີຍແຫຼະ ແບບວ່າລາວຫາເງິນລາວກໍບໍ່ໄດ້ໃຫ້ລູກໃຫ້ເມຍເດ້. ເມຍຕ້ອງໄດ້ລ້ຽງລູກຜູ້ດຽວ. ຫາຮັບຈ້າງກ່ຽວເຂົ້າກໍລ້ຽງລູກ. ໂດຍ. ມີຜົວ ແຕ່ວ່າຜົວບໍ່ໄດ້ສົນໃຈນຳ. ໂດຍ. ມີກໍສ່ຳບໍ່ມີ. ໂດຍ. ມີຜົວກໍສ່ຳບໍ່ມີ. ຂໍໂທດເດີ ຖ້າຂ້ອຍຖາມຫຼາຍໂພດ. ຄຸຍກັນເຫິງບໍ່ ຕອນກ່ອນຊິມາຢູ່ນຳກັນ? ເຫິງແຫຼະ. ຮອດບໍ່ປີ? ໂດຍ ຮອດ. ເພາະວ່າເປັນຫຍັງອ້າຍຈຶ່ງຖາມແບບນີ້ ເພາະວ່າບາງຄົນນັ້ນ ກໍຄືເຫັນມາຫຼາຍ ໄປຫຼາຍທີ່ ຄືຂ້ອຍນີ້ກໍໄປຫຼາຍບ້ານຫຼາຍເມືອງຫັ້ນນະ ບາງຄົນຄຸຍກັນດຳມື້ ມາຢູ່ນຳກັນ ຖ້ຳ ແລ້ວມັນບໍ່ຮູ້ຈິດຮູ້ໃຈກັນຫັ້ນນະ ແລ້ວກໍເລີຍວ່າຢູ່ນຳກັນບໍ່ໄດ້. ແຕ່ກໍລະນີເຈົ້ານີ້ເຄີຍລົມກັນດົນເຕີບເນາະ. ໂດຍ. ແຕ່ວ່າຄົນໃນບ້ານດຽວກັນເອງອີກເດ້ພີ່ນ້ອງ. ແຕ່ວ່າກໍມັນບໍ່ແມ່ນເນື້ອຄູ່ເຮົາ ເອົາວ່າຊັ້ນຊະ ກະບໍ່ເປັນຫຍັງພີ່ນ້ອງເອີຍ. ເຄີຍໄປເຮັດງານຢູ່ໃສແດ່ເຈົ້າ? ໄປໄທ ເຄີຍໄປໄທບໍ່? ບໍ່. ໄທກໍບໍ່ເຄີຍໄປ. ບໍ່ເຄີຍໄປ. ເຄີຍໄປຫາເງິນຢູ່ໃສ ຢູ່ບ້ານເຮົາ ຫຼືວ່າຢູ່ແຕ່ໃນບໍລິເວນໃນບ້ານເຮົານີ້? ຢູ່ແຕ່ໃນບ້ານ ເພາະວ່າບໍ່ມີໃຜຢູ່ກັບແມ່ເດ້ ຕອນບໍ່ໄດ້ມີຄອບຄົວກໍບໍ່ໄດ້ໄປ. ໂດຍ ໂດຍ. ເຄີຍໄປແຕ່ ໄປເທື່ອໜຶ່ງ ໄປເຮັດງານຢູ່ວຽງ. ອໍ ເຄີຍໄປວຽງຈັນຢູ່. ໂດຍ. ໄປເຮັດຫຍັງຫາ? ໄປເຮັດວຽກ ວຽກບ້ານເດ້. ແລ້ວກໍບໍ່ໄດ້ໄປເລີຍ. ໂດຍ. ໄປດົນປານໃດວຽງຈັນ? ໄດ້ 2-3 ເດືອນ. ບໍ່ໄດ້ໄປດົນດອກ. ບໍ່ພໍຊິໄດ້ເງິນຊ່ຳດອກເນາະ. ພີ່ນ້ອງເອີຍ ກະ ໂອ້ຍ ພີ່ນ້ອງເອີຍ ຕົກໃຈ ດຽວທຳໃຈກ່ອນ. ອັນເຮືອນນີ້ເຈົ້າຢູ່ນຳແມ່? ໂດຍ. ຢູ່ກັບແມ່ ແມ່ມາຢູ່ນຳເຈົ້າພ້ອມບໍ່? ເຈົ້າບໍ່ຊິເປັນຄົນລ້ຽງແມ່ ຫຼືວ່າຈັ່ງໃດ? ແມ່ນ. ປັດຈຸບັນນີ້ຢູ່ນຳເຮືອນຕອນນັ້ນ ຢູ່ນຳກັນຢູ່ພຸ້ນເບິດເລີຍ ຈັກຄົນຢູ່ນຳກັນລວມເບິດເລີຍຕອນນີ້? ເຈັດຄົນ. ມີເຈົ້າ ລູກເຈົ້າອີກສອງຄົນເປັນສາມ ເປັນສີ່ ທັງແມ່. ໂດຍ. ແລ້ວກະມີນ້ອງສາວກັບຜົວເພິ່ນ. ໂດຍ. ເພິ່ນຍັງບໍ່ທັນໄດ້ລູກຕິ? ຍັງ. ຍັງຢູ່ ກໍເປັນເຈັດ ແມ່ນບໍ່? ຫາກະຖືພາເດ້. ເອີ ກຳລັງທ້ອງຢູ່. ໂດຍ. ໂອເຄ ນ້ອງເອີຍ ຕອນໄດ້ຜົວຢູ່ນຳກັນຢູ່ນີ້? ໂດຍ. ຢູ່ນຳກັນກັບຜົວຢູ່ນີ້ເນາະ. ໂດຍ. ພໍປະກັບຜົວແລ້ວເຈົ້າຢູ່ບໍ່ໄດ້ ຂຶ້ນໄປຢູ່ເທິງພຸ້ນບາດນີ້. ໂດຍ. ນອນຢູ່ນຳກັນພຸ້ນ ມັນບໍ່ປອດໄພຄືວ່າຫັ້ນແຫຼະ. ມັນໄປເບິດແລ້ວນະ ສະພາບເຮືອນຊານລາວກໍໄດ້ເລະຕຸ້ມເປະເບິດແລ້ວພີ່ນ້ອງ. ເສົານີ້ກໍບໍ່ໄດ້ເປັນຕາເອົາ. ຂໍໂທດເດີ ມີເງິນໃຊ້ຈັກກີບຈັກແສນຕອນນີ້ ໄວ້ຊື້ຂະໜົມ ກະຕົ້ມຂະໜົມໃຫ້ລູກ? ບໍ່ມີ. ບໍ່ມີຈັກດີ້ ຫຼືວ່າມີ ມີໜ້ອຍ? ໂອ້ຍ ເອົາ ເວລາເຈົ້າເຈັບເຈົ້າເປັນ ລູກເຕົ້າຢາກຊື້ກະຕົ້ມຂະໜົມ ຈະເອົາມາແຕ່ໃສບາດນີ້? ບໍ່ມີ ລາງເທື່ອກະລູກໄປຫຼິ້ນກະຂໍເຂົາເຈົ້າກິນ. ຂໍນຳພີ່ນຳນ້ອງ ຄົນໃດສົງສານເພິ່ນກະໃຫ້ໄປ. ໂດຍ. ໂອ້ຍເນາະ ກະຍັງຄາຍວ່າລູກເຈົ້າໃຫຍ່ແລ້ວ ໄຄແດ່ແລ້ວ 3 ປີແລ້ວເດ້ ຜູ້ໜຶ່ງກະ 3 ປີ 5 ປີ ເວົ້າໄດ້ເບິດແລ້ວ ຄືໂອເຄແລ້ວນະ. ເວົ້າໄດ້ແລ້ວ. ໄດ້ຮຽນບໍ່? ບໍ່. ບໍ່ໄດ້ເຂົ້າຮຽນຊ້ຳ. ພີ່ນ້ອງເອີຍ ແຕ່ກ່ອນຫັ້ນເຈົ້າກໍເຄີຍບອກຜົວບໍ່ວ່າ ເຄີຍບອກເພິ່ນຢູ່ບໍ່ວ່າຢ່າຫຼິ້ນ ຢ່າກິນ ຢ່າອັນນີ້ຊະ? ບອກ ແຕ່ລາວບໍ່ຟັງ. ບໍ່ຟັງ. ບອກເລື້ອຍບໍ່? ເລື້ອຍ ບອກຕະຫຼອດເລີຍ. ບອກຕະຫຼອດ. ບອກຄູ່ມື້ ແບບວ່າບອກໃຫ້ເຊົາກໍບໍ່ເຊົາ. ຈົນເພິ່ນໄດ້ໄປເອງ. ໂດຍ. ແຕ່ວ່າລາວຍັງດີວ່າລາວບໍ່ໄດ້ເຕະບໍ່ໄດ້ຕີເນາະ. ໂດຍ. ແຄ່ວ່າລາວຫຼິ້ນລາວກິນຊື່ໆ ແຕ່ວ່າບາງຄົນທັງເຕະທັງຕີເມຍກໍມີນະ ແຕ່ວ່າອັນນີ້ຍັງໂອເຄຢູ່. ລາວກໍຜູ້ຈົບຜູ້ງາມເດ້ ນ້ອງເພິ່ນນີ້ກໍໄດ້ ແຕ່ວ່າມັນເນາະ ໄດ້ຜົວບໍ່ໂອເຄກໍຢ່າລະ. ຊ້ຳໃຈແລ້ວທີ່ຜ່ານມາກໍໄດ້ ທຳໃຈໄດ້ແດ່ຢູ່ບໍ່ດຽວນີ້? ໄດ້ແລ້ວ. ໄດ້ແລ້ວ. ດົນປານໃດຈັ່ງອຸກໃຈຕອນເລີກກັນ ຈັ່ງວ່າພໍທຳໃຈໄດ້ນີ້ ພໍປີບໍ່? ບໍ່ຮອດ ລາງເທື່ອກໍໄດ້ປະມານເດືອນໜຶ່ງ. ແລກໆກໍມັນຕົກໃຈແດ່ແຫຼະເນາະ ຄົນເຄີຍຢູ່ນຳກັນແລ້ວແຍກກັນເດ້. ໂດຍ. ຊັ້ນນະ ແຕ່ວ່າບໍ່ໄດ້ໄຫ້ຕອນແຍກກັນນະ? ບໍ່. ມີແຕ່ທຸກໃຈຊື່ໆ ບໍ່ລີເບິ່ງ ແຕ່ວ່າຊ່ວງຂະນະຢູ່ນຳກັນຫັ້ນໄຫ້ ໄຫ້ເລື້ອຍໆ. ຢ່າລະ ເລີ່ມຕົ້ນຊີວິດໃໝ່ເນາະ ຊ່າງມັນ ທີ່ຜ່ານມາກະຄືຄົນທີ່ເລີກກັບຜົວນີ້ກໍບໍ່ໄດ້ມີແຕ່ເຈົ້າຜູ້ດຽວດອກ ຂ້ອຍໄປມານີ້ຫຼາຍແຮງ ນ້ອຍກວ່າເຈົ້າກໍຍັງມີ. ກໍປະກັນ ກະບາງຄົນກໍບໍ່ມີທີ່ຢູ່ອາໄສຫຍັງກໍຕ່າງໆກໍມີ ພີ່ນ້ອງເອີຍ. ຂໍໂທດເດີ ຕອນນັ້ນຄ່າດອງເຈົ້າເທົ່າໃດ? 9 ລ້ານ. ເພິ່ນໃຫ້ເບິດເລີຍບໍ່? ໂດຍ. ມີຄຳນຳ? ບໍ່ມີ. ມີງົວມີຄວາຍບໍ່? ມີງົວໂຕໜຶ່ງ. ງົວໂຕໜຶ່ງ ແລ້ວກະເງິນ 9 ລ້ານ. ໂດຍ. ເພິ່ນໃຫ້ເບິດແລ້ວຕອນນີ້ ຜູ້ຜົວຈະໃຫ້ແຕ່ຕອນແຕ່ງເພິ່ນ. ໂດຍ. ກໍບໍ່ແພງປານໃດເດ້ນີ້ ພີ່ນ້ອງເອີຍ. ມັນປະມານນີ້ບໍ່ໃນບ້ານ ຫຼືວ່າແລ້ວແຕ່? ແຕ່ສະໄໝຂ້ອຍເອົາຜົວມັນບໍ່ໄດ້ແພງ ແຕ່ຕອນນີ້ແພງແລ້ວແຫຼະສະໄໝນີ້. ມັນກະບໍ່ ເດີ ມັນກະບໍ່ກີ່ປີ ຄືນຫຼັງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ 7 ປີ ມັນຊິນຳຫຼັງຂ້ອຍອີກ ຕອນກ່ອນ ຕອນຂ້ອຍເອົາເມຍ ໜຶ່ງ ສອງ ສາມ ໄລ່ໄປວ່າຊັ້ນ. ລາວວ່າລາວເອົາປະມານ 6 7 ປີຄືນຫຼັງນີ້ນະ ພີ່ນ້ອງເອີຍ. ເງິນ 9 ລ້ານ ຄືວ່າເງິນ 9 ລ້ານຕອນນັ້ນມັນກໍຫາຍາກເລີຍເນາະ ຄືວ່າເນາະ. ໂດຍ. ເງິນບາດ 1,000 ນີ້ບໍ່ຮູ້ວ່າເທົ່າໃດຕອນນັ້ນ. ເບິ່ງກ່ອນເດີ ເຈົ້າຈັກຢູ່ບໍ່ ເງິນບາດ 1,000 ຈັກແສນຕອນນັ້ນ? ບໍ່. 3 4 ແສນນີ້ບໍ່? ມັນກໍຍາກຢູ່. ໂອເຄ ພີ່ນ້ອງເອີຍ ແລ້ວກໍເລີກລາກັນແລ້ວກໍ ເຈົ້າກໍຕັດສິນໃຈຢູ່ກັບລູກມາ 2 ປີແລ້ວ. ກໍຍັງບໍ່ໄດ້ຫຼິ້ນບ່າວຫຼິ້ນຫຍັງບໍ່? ບໍ່ໄດ້ຫຍັງ. ບໍ່. ຢູ່ໄປກັບລູກກັບເຕົ້າກັບພໍ່ກັບແມ່ໄປນີ້ກ່ອນ. ໂດຍ. ແຕ່ລະມື້ກະຫາກົບຫາຂຽດຫາອີ່ຫຍັງໄປ. ເອົາ ບໍ່ໄດ້ມີຫຍັງໄປຄ້າໄປຂາຍບໍ່? ເຄີຍຄ້າຂາຍຢູ່ບໍ່ເຈົ້າກະ? ບໍ່ ບໍ່ມີ. ກໍຢູ່ຕາມບ້ານເຮົານີ້ນະ ເປັນສາວບ້ານໆ ວ່າຊັ້ນຊະ ຢູ່ໃນບ້ານໃນເມືອງເຮົານີ້. ຖ້າສົມມຸດມື້ແລງເຈົ້າຊື້ເລກບໍ່? ເຄີຍຊື້ເລກບໍ່? ບໍ່. ບໍ່ເຄີຍຊື້ເລກອີກ. ບໍ່ມີເງິນຊິຊື້ເລກ. ສົມມຸດວ່າເຈົ້າຖືກເລກຊະ ມື້ແລງນີ້ ໄດ້ເງິນມາສັກ 100 ລ້ານ ສົມມຸດວ່າ ເຈົ້າຊິເຮັດຫຍັງ ຊິສ້າງ ຊິຊື້ຫຍັງກ່ອນ? ຊິເຮັດເຮືອນຢູ່. ຊິເຮັດເຮືອນຢູ່ກ່ອນ. ເຮັດຢູ່ນີ້ແຫຼະເນາະ. ໂດຍ. ໝ່ອງເກົ່ານີ້ ຮື້ຫຼັງເກົ່ານີ້ອອກ. ເຮັດເຮືອນແລ້ວຊິເຮັດຫຍັງຕໍ່ບັດນີ້? ຊິເອົາຫຍັງ ຊິຊື້ຫຍັງ ຊິເຮັດຫຍັງ? ຢາກໄດ້ນາ ແລ້ວກະຢາກໄດ້ນາເຮັດຫັ້ນແຫຼະ ເຮັດກິນເຂົ້າ. ບໍ່ມີນາ. ໂດຍ. ອັນໂຕນີ້ນາໃຜ ໂຕຂ້າງໆນີ້? ເປັນນາຂະເຈົ້າພຸ້ນ ເຮືອນລາວຢູ່ພຸ້ນ. ໂອເຄ ພີ່ນ້ອງ ແລ້ວກະລົດລາງຈະມີບໍ່? ມີລົດຈັກບໍ່? ບໍ່. ລົດຈັກກໍບໍ່ມີ ລົດໄຖມີຢູ່? ລົດໄຖມີຢູ່. ໂອເຄ ລົດໄຖໝູນມັງໃນເຮືອນຫັ້ນເນາະ. ໂດຍ. ອ້າຍ ໂອເຄ ໂອເຄ ພີ່ນ້ອງ ເສື້ອຜ້າໜ້າແພເຈົ້າກໍພໍມີໃຊ້ຢູ່ບໍ່ສາວ ຫຼືວ່າຈັ່ງໃດ? ມີກໍບໍ່ຫຼາຍ. ມີກໍບໍ່ຫຼາຍ. ພີ່ນ້ອງເອີຍ ຊິ ຄວາມຝັນຢາກໄດ້ເຮືອນໄດ້ຊານຢູ່ເນາະ ມັນກໍບໍ່ແປກດອກ ເຈົ້າຢາກໄດ້ກະຂ້ອຍເຫັນ ຈັກໜ່ອຍຈັ່ງໄປຍ່າງເບິ່ງໝ່ອງລາວຢູ່ພຸ້ນຈັກໜ່ອຍ. ມື້ແລງຊິກິນເຂົ້າກັບຫຍັງມື້ແລງ? ບໍ່ມີ. ບໍ່ມີຊ້ຳ ບໍ່ມີແນວກິນ. ກິນກັບປູກັບປາກັບກົບກັບຂຽດໄປຫັ້ນແຫຼະ ກິນກັບຂອງທຳມະຊາດນະ ວ່າແລ້ວກໍໄດ້. ໜໍ່ໄມ້ດອງ. ໂດຍ. ຫຼາຍບໍ່ໜໍ່ໄມ້ດອງ? ບໍ່ໄດ້ຫຼາຍ. ເຈົ້າຫາເຮັດໄວ້. ໂດຍ. ຮູ້ຢູ່ບໍ່ ຊຸມຂ້ອຍທ່ຽວເຂົ້າບ້ານໄປເຮັດເຮືອນໃຫ້ເຂົາເຈົ້າ? ຮູ້ຈັກຢູ່. ຮູ້ຢູ່. ໃຜແນະນຳໃຫ້ມາຫາເຈົ້າຄັ້ງແລກ ທຳອິດທຳບໍ່? ພອນຄຳຫັ້ນເດ. ເຈົ້າຮູ້ຈັກກັນບໍ່? ໂດຍ ແຕ່ກີ້ເປັນໝູ່ກັນ. ເອີ ເປັນໝູ່ກັນເຈົ້າຫັ້ນນະ. ໂດຍ. ໂອ້ ເປັນໝູ່ກັບນ້ອງພອນ ພີ່ນ້ອງເອີຍ. ໂດຍ. ໂອເຄ ເບິ່ງກັນເດີ ນ້ອງພອນຈັກປີວະ? ຜູ້ນ້ອງລາວລະວະ ຫຼືເອື້ອຍລາວ? ຜູ້ນ້ອງ ຜູ້ນ້ອງ. ໂດຍ. ໜຶ່ງ ສອງ ສາມ ຜູ້ນັ້ນຄືວ່າ 21 ບໍ່ 20 ບໍ່ ຜູ້ນັ້ນ? 21 ລາວວ່າ. ເອີ ແຕ່ວ່າເປັນໝູ່ກັນ. ເຈົ້າຊິໄລ່ລຽກກັບຜູ້ເອື້ອຍພຸ້ນ ເຈົ້າ ຂ້ອຍເບິ່ງເຈົ້າ. ແຕ່ກີ້ອັນບ້ານຂ້ອຍ ຂ້ອຍຢູ່ບ້ານລາວເດ້. ເຈົ້າຢູ່ບ້ານນ້ອຍພຸ້ນ? ບ້ານພໍ່ເດ້. ບ້ານໃຫຍ່ພຸ້ນ. ໂດຍ. ບັດພໍ່ເສຍແລ້ວກໍກັບມາຢູ່ພີ້ ຢູ່ພີ້ເປັນເຮືອນຫຼັງແມ່. ໂອເຄ ແມ່ເຈົ້າໄປຢູ່ນຳເຮືອນຜົວແຕ່ກ່ອນ. ໂດຍ. ອໍ ຢູ່ເຮືອນນາຍ ວັນນີ້ພໍ່ເຈົ້າເສຍແລ້ວມາຢູ່ພີ້. ໂດຍ. ເປັນ ຂ້ອຍຖາມ ພໍ່ເຈົ້າເປັນຫຍັງຈັ່ງເສຍ? ບໍ່ຈັກ ຈັກລາວເປັນຫຍັງ ແບບວ່າເປັນເຈັບໃນຫຼັງນີ້ເດ້ ເປັນເຈັບແລ້ວກະໂຊ ແລ້ວກະໄປປົວໃນໃສກະບໍ່ດີ ບໍ່ມີເງິນບໍ່ມີຄຳໄປປົວເນາະ. ແລ້ວກະລາວໂຊຫຼາຍປີເຕີບ ແລ້ວກະລາວເສຍ. ເປັນໂລກ ເປັນພະຍາດຂອງຕົວເອງຫັ້ນ. ໂດຍ. ໂອເຄ ແລ້ວແມ່ເຈົ້າກະ ລາວກໍບໍ່ໄດ້ເອົາຜົວໃໝ່ຄືກັນ? ບໍ່. ລາວກໍຢູ່ນຳລູກນຳເຕົ້າໄປ. ໂດຍ. ຈັກປີແລ້ວລາວຫາ? ໄດ້ບໍ່ 60? ປະມານ 50 ນີ້ແຫຼະ. ສິ່ງຈຳເປັນທີ່ເຈົ້າຢາກໄດ້ ເອົາເປັນຂອງນ້ອຍໆແດ່ ທີ່ບໍ່ກ່ຽວກັບເຮືອນນະ ຂອງເລັກໆນ້ອຍໆທີ່ເຈົ້າໃຊ້ໃນຊີວິດປະຈຳວັນຊຸມື້ນີ້ນະ ເຈົ້າຢາກໄດ້ຫຍັງ? ຢາກໄດ້ຂອງກິນ ແລ້ວກະຢາກໄດ້ເສື້ອຜ້າໃຫ້ລູກໃຊ້. ໂດຍ ໂດຍ ອັນໂທລະສັບເຈົ້າມີບໍ່? ບໍ່ມີ. ໂທລະສັບກໍບໍ່ມີໃຊ້ຊ້ຳ. ໂດຍ. ເຄີຍມີ? ເຄີຍມີ ແຕ່ວ່າຄືວ່າຫັ້ນແຫຼະ ຜົວເອົາໄປຂາຍແລ້ວກໍບໍ່ມີເລີຍ. ອາຍາ ເອີ ຜົວເອົາໄປຄ້າໄປຂາຍ. ໂດຍ. ຜົວເອົາໄປຂາຍແລ້ວກໍແລ້ວໄປ. ເນາະ ມີຫຍັງກໍຂາຍເບິດເລີຍ. ໂດຍ. ຕາຍແລ້ວ ເອີ ພີ່ນ້ອງເອີຍ ເອີ ມາ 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 ຂຶ້ນມາລູກ ຜູ້ນີ້ບໍ່ລູກ? ໂດຍ. ຂຶ້ນມາ ຂຶ້ນມາ ຂຶ້ນມານະ ມາໂລດ ບໍ່ເປັນຫຍັງ ຂຶ້ນມາ ຂຶ້ນມາ. ໂອ້ຍ ຍັງນ້ອຍໆໜຶ່ງອັນນີ້. ນັ່ງ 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 ນັ່ງ. ໂອ້ຍ ຍັງນ້ອຍຢູ່. ສະບາຍດີ ນົບມືລູກ ນົບມື ນົບມື. ຜູ້ໃດເປັນຜູ້ກົກ? ຜູ້ນີ້. ຄືນ້ອຍເນາະ. ເອີ ອ້າຍນຶກວ່າໃຫຍ່ແລ້ວເດ້. 5 ປີໃຊ່ບໍ່ຜູ້ນີ້? ໂດຍ. ຜູ້ນີ້ 3 ບໍ່? ໂດຍ. ຊົງຊິກວ່າແທ້ ຄືວ່າຜູ້ໃຫຍ່ເນາະ ໂຕໃຫຍ່. ຊື່ຫຍັງ? ສອນສິງໄຊ. ສອນສິງໄຊ. ໂດຍ. ທ້າວປອນລີ. ຊື່ຫຍັງເກາະ? ປອນລີ. ພອນລີ. ໂດຍ. ເອົາແລ້ວ. ອັນນັ້ນລູກ ເວົ້າໄດ້ເບິດແລ້ວ. ໄດ້. ເບິ່ງກ່ອນເດີ ຂ້ອຍເບິ່ງກ່ອນ. ຜູ້ນີ້ຄືພໍ່ນີ້ ເບິ່ງນີ້ ແມ່ນບໍ່? ໂດຍ. ເພາະວ່າບໍ່ຄືເຈົ້າ ກໍຕ້ອງຄືພໍ່. ເອີ ມາແຕ່ໃສລູກ? ພາກັນມາແຕ່ໃສຫຳ? ພາກັນມາແຕ່ໃສ? ບອກລຸງດູ. ໄປຫຼິ້ນ. ໄປຫຼິ້ນ ຫຼິ້ນໃສ? ໄປຫຼິ້ນໃສ? ໄປຫຼິ້ນເຮືອນໃຜ? ເຮືອນກາຕຸລຸຍ. ໃຜຂີ້ດື້ກວ່າໝູ່ສອງຄົນເຈົ້ານີ້? ໃຜຂີ້ດື້? ຂີ້ດື້ເບິດສອງ. ເຈົ້າບໍ່ ຫຼືນ້ອງຂີ້ດື້? ສອງຄົນນີ້ແຫຼະລູກ. ຂ້ອຍຊິມາເອົາແມ່ເມືອຢູ່ນຳໄດ ໄດ້ບໍ່? ຮະ? ເອົ້າ ເຈົ້າຢູ່ນຳແມ່ເຖົ້າເດີ. ຂ້ອຍຊິມາເອົາແມ່ເຈົ້າເມືອຢູ່ນຳ. ໂອເຄບໍ່? ເຈົ້າຢູ່ນຳແມ່ເຖົ້າເດີ. ຢູ່ນຳແມ່ເຖົ້າເດີ ຂ້ອຍຊິມາເອົາແມ່ເຈົ້າໄປຢູ່ນຳລະໄດ໋. ເອີ ໃຫ້ໄປບໍ່? ໃຫ້ໄປບໍ່? ໃຫ້ໄປ. ໃຫ້ໄປ. ເອີ ບໍ່ໄດ້ຄິດຮອດແມ່ຈັກດີ້ ຮຽບຮ້ອຍ. ນັ້ນ ໃຫ້ແມ່ເມືອຢູ່ນຳນາວາບໍ່? ໄປບໍ່? ເຈົ້າຢູ່ນຳແມ່ເຖົ້າເດີ ໂອເຄບໍ່? ເອີ. ເອີ ນັ່ງຈັບດີລູກ ນັ່ງຈັບດີ ນັ່ງຂັດສະໝາດຈັບດີ ນັ່ງຂັດສະໝາດຈັບດີ. ນັ່ງຈັບດີລູກ. ເອີ ເອີ ເອີ. ເອີຍ ກຳລັງຢາກກິນຂະໜົມໄດ້ຊ່ຳນີ້ເນາະ. ໂດຍ. ກຳລັງດື້ນະ ພີ່ນ້ອງເອີຍ ຢ່າເພິ່ນດອກ ບໍ່ເປັນຫຍັງ. ບັດມີແຕ່ບັກເຖິກຊ້ຳບາດນີ້ ມີແຕ່ຜູ້ເສຍຄ່າດອງຊ້ຳ. ປະໂທ ຄັກ ຜູ້ໃດອັນບອກຍາກນີ້ ຜູ້ໃດດື້? ດື້ເບິດສອງ ດື້ຊ່ຳກັນຕິ. ໂດຍ. ເສື້ອຜ້ານີ້ມາແຕ່ໃສຊະ? ເຈົ້າຊື້ໃຫ້ບໍ່ ຫຼືວ່າມີພີ່ນ້ອງໃຫ້? ມີອັນນ້ອງເດ້ ນ້ອງຊື້ໃຫ້. ເອົ້າ ມາຮອດພີ້ແຫຼະ. ໂອ້ຍ ລົງຂຶ້ນຈັ່ງໃດອັນນັ້ນຫັ້ນນະ. ເບິ່ງກ່ອນ ຜູ້ນີ້ຊິຄືລາວນີ້ ຜູ້ນີ້ຊິໄປທາງພໍ່ບໍ່ລີ ແຕ່ວ່າບໍ່ລີກໍບໍ່ເຫັນພໍ່ຈັກເທື່ອດອກ. ຄືພໍ່ ຄືພໍ່ເນາະ. ໂດຍ ຜູ້ນີ້ຄືເຈົ້າແມ່ນບໍ່ ເຂົາເຈົ້າວ່າ? ອັນນັ້ນ ໂອເຄ ເອົາ ສູ້ໆເດີສາວ ຈັ່ງໃດກໍໄດ້ເດີ. ໂດຍ ໄປລົງລຸ່ມໄປແຫຼະ ພາຂ້ອຍໄປເບິ່ງໝ່ອງເຮືອນແມ່ເຈົ້າແດ່ໜ້ອຍໜຶ່ງໄປ. ໄປລົງໄປລູກ ລົງໄປ ຄ່ອຍໆ ຄ່ອຍໆ ຍ່າງ ຄ່ອຍໆ ຄ່ອຍໆ. ໂອ້ຍ ຢ່າລົ້ມ ຢ່າລົ້ມເດ້. ເປັນຕາຢູ່ແລ້ວນີ້ກໍໄດ້ ອະແຫຼະ ກັບຄືແຫຼະ ອາຈານເດີໄງ ຊິກັບ ແຕ່ວ່າລາວບໍ່ໄດ້ຢູ່ແລ້ວ. ໄວ ໆ ເອົາລົງໄປ ລົງໄປ. ລົງໄປລູກ. ໂອ້ຍ ໝາເຖືອໄປໝົດລະເກີບ. ເກີບອ້າຍບໍ່? ໂອ້ຍ ອາຢາ ເອົາມາລູກ ເອົາມາໃຫ້ແດ່. ແລະກໍ ຂີ້ດື້ອີ່ຫຼີ. ໂອເຄ ຂອບໃຈ ຂອບໃຈ. ໂອ້ ມັນກັດເກີບອ້າຍບໍ່? ພິລຶກ. ແຕ່ເສົາຍັງຊິພໍໄດ້ຢູ່ ຂ້ອຍເບິ່ງເຮືອນເຈົ້ານີ້ເນາະ. ໂດຍ. ຈັກປີເຈົ້າຢູ່ນີ້ຫັ້ນນະ? ແຕ່ເຮືອນນັ້ນ ເອົາເຮືອນມາແຕ່ບ້ານພໍ່ພຸ້ນມາປູກຢູ່ພີ້ ກໍໄດ້ປະມານ 10 ປີລະ. ເອົາເຮືອນມາແຕ່ບ້ານໃນພຸ້ນ. ໂດຍ. ໂດຍ ໂດຍ. ແຕ່ວ່າຍັງດີ ແມ່ນເດີ່ນເຈົ້າເບິດຕາວັນອັນນີ້ຫາສາວ. ໂດຍ ແມ່ນເດີ່ນ ເປັນເດີ່ນມູນເດ້. ໂອເຄ ໂອເຄ ຍັງໄດ້ຢູ່ ໄຄຢູ່. ຕົກເລີຍລູກ ຕົກເລີຍ ລົງມາ ລົງມາ ລົງມາ. ມາ ມາເບິ່ງກ່ອນ. ໂອ້ຍ ປັດຈຸບັນນີ້ຢູ່ພີ້ ຢູ່ພີ້ກໍບໍ່ໄດ້ຕ່າງກັນປານໃດດອກ. ໂດຍ. ຝາເຮືອນລາວກໍໝຸ່ນເບິດແຫຼະ. ອັນນີ້ສວນເຈົ້າບໍ່ໂຕນີ້? ເປັນສວນນ້ອງ. ກຳລັງຊິເລີ່ມເປັນໝາກແລ້ວ. ໂອເຄ ແນ່ ໂຕນີ້ເຮືອນ ໂຕນີ້ເຮືອນໃຜຊະກຳລັງເຮັດນີ້? ໂຕນີ້ເປັນເຮືອນນ້າບ່າວ. ເຮືອນນ້າບ່າວ. ໂດຍ. ແຕ່ດົນເຕີບແລ້ວນີ້ເນາະ ເບິ່ງນີ້ເນາະ. ດົນແລ້ວ. ຄ່ອຍໆລູກ ຄ່ອຍໆ ຄ່ອຍໆ ໂອ້ ຈະຕະເບິ່ງ. ໂອ້ ຫຼາຍຕົ້ນເຕີບໄດ໋. ຫຼາຍເສົາເຕີບຢູ່. ໂອ້ ເຈົ້າຢູ່ໃນນີ້ເນາະ ເຈົ້າເນາະ. ໂດຍ. ມີໄຟຟ້າຢູ່ ແລ້ວກໍມີໄຟຟ້າຢູ່ ອັນ ຕໍ່ຢູ່ໃນເຮືອນນີ້. ໝ່ອງໃດເຈົ້ານອນ? ນອນຢູ່ໃນພຸ້ນ. ກໍດຽວວ່າໂຕນີ້ບໍ່ແມ່ນໂຕນີ້ ໂຕນີ້ເປັນນ້ອງສາວນອນ ນ້ອງສາວກັບຜົວເພິ່ນ. ໂດຍ. ນອນຢູ່ທາງໃນ. ໂດຍ. ເບິ່ງກໍຮູ້ແລ້ວນະພີ່ນ້ອງ ກໍຖືວ່າເຕີບໜຶ່ງແລ້ວ ເຮືອນລາວນີ້ກໍໄດ້. ບໍ່ຕ້ອງຂຶ້ນເບິ່ງດອກ ເຫັນນີ້ກະເຕີບໜຶ່ງ ລັນທົດເຕີບໜຶ່ງແລ້ວ. ຟ້າຝົນມານີ້ກໍພໍແຮງແລ້ວເນາະ ຍາມຝົນເນາະ. ໂດຍ ຍາມຝົນກໍປຽກເບິດເລີຍ. ລຳບາກເຕີບ ຟັງເວົ້າແນວນັ້ນກໍໄດ້. ດຽວຂ້ອຍມີເສື້ອຜ້າຢູ່ໃນລົດເດີ ດຽວຈັ່ງໄປເອົານຳຂ້ອຍ. ໂດຍ. ແຕ່ໂອ້ຍເນາະ ຫຳເອີຍ ແມ່ນຄວາມດື້. ກໍບໍ່ຕິແຫຼະ ກຳລັງ ໃຫ້ກຳລັງອັນນີ້ ສ່ຳນີ້. ເອົາ ເຈົ້ານັ່ງຢູ່ນີ້ກ່ອນໜ້ອຍໜຶ່ງ ດຽວຂ້ອຍຊິໄປປະແລ້ວ. ໂອເຄ ມີແຕ່ຂ້ອຍຊິເອົາເງິນໄວ້ໃຫ້ເຈົ້າ 100,000 ເດີ. ໂດຍ. ເອົາໄວ້ຊື້ຢາຊື້ກິນເດີສາວເດີ. ໂດຍ. ດຽວຊິມີໂອກາດຊິມາຢ້ຽມໃໝ່ບັດແຫຼະເດີ. ໂດຍ. ດຽວພາລູກເຈົ້າໄປເອົາເຂົ້າຕົ້ມເຂົ້າໜົມໃນລົດຂ້ອຍໄປ. ໄປ ໄປເອົາເຂົ້າໜົມນຳລຸງໄປ ດຽວລຸງເອົາເຂົ້າໜົມໃຫ້ໄປ. ໂອ້ຍ ກຳລັງດື້ແລ້ວນີ້. ໄປເອົາເຂົ້າໜົມ ໄປເອົາເຂົ້າໜົມ ໄປເອົາເຂົ້າໜົມອ້າຍ ໄປແລ່ນໄປ ແລ່ນໄປ. ບໍ່ເວົ້າແລ້ວນີ້. ລົດອ້າຍເຂົ້າມາໄດ້ບໍ່ ສົມມຸດວ່າມາມື້ໜ້າ? ໄດ້. ຈອດໄວ້ນອກພຸ້ນ. ຫາຝົນຕົກເດ້ພີ່ນ້ອງເອີຍ. ເອົ້າ ຄືຊ່າງວ່າແທ້. ໂອ້ຍ ຊົນ ໂອ້ຍ ຫັ້ນເດ ຝົນລົງເມັດແລ້ວ. ຈະດື້ ຈະດື້ກັນ ຈະດື້. ຕົວນີ້ເປັນທາງເຂົ້າ. ໂດຍ. ທາງເຂົ້າເຮືອນນ້ອງເພິ່ນ ຍາວມານີ້ ມັນຕ້ອງເດີນຜ່ານເດີ່ນນະ ຕ້ອງເດີນຜ່ານເດີ່ນກັນ. ໂອ້ຍ ເຂົ້າມາໃນນີ້ ຝົນຕົກແລ້ວຫຳເອີຍ. ເອົາມາແບ່ງກັນກິນເດີລູກເດີ. ຂອບໃຈລຸງເນາະ. ຂອບໃຈ. ອັນນີ້ນີ້ ອັນໂຕນີ້ເສື້ອຜ້າ ໂຕນີ້ເສື້ອຜ້າ ອັນນ່າ ມີເສື້ອຜ້າໃໝ່ໆຢູ່ເດ້ ມັນມີຖົງຊ້ອນ ເຈົ້າຖືໄປເລືອກ ໄປເລືອກເດີ. ໂດຍ ຂອບໃຈ. ເສື້ອຜ້າມາແຕ່ຝັ່ງໄທ ມັນຍັງມີຂີ້ຝຸ່ນແດ່ ໄວ້ທ້າຍມັນເດ້. ໄປຫາເມືອ ໄປ. ໂອເຄ ຢູ່ດີມີແຮງເດີ ດຽວຂ້ອຍຊິມາຢ້ຽມໃໝ່ເດີສາວເດີ ບັດເລີຍ. ເຈົ້າ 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 ມາຫາໄມ້ໃຫ້ແດ່ນຳຄໍ ໄມ້ ໄມ້. ໂອເຄ ໄປ ໄປ ໂອເຄ ລາກເມືອແລ້ວພຸ້ນ. ໄປ ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນ ບັດນີ້ມີແຕ່ມາຢ້ຽມທາງນ້ອງໄລ ສາວໄລແມ່ຮ້າງລູກສອງ ວ່າຊັ້ນເນາະ. ຊ້ຳໃຈ ຜົວປະຜົວຖິ້ມ ບໍ່ເບິ່ງບໍ່ແຍງລູກເຕົ້າເນາະ ຢູ່ນຳກັນກໍບໍ່ມີຄວາມສຸກ ມີແຕ່ອາບນ້ຳຕາແຕ່ລະມື້ແຕ່ລະເວັນ ລາວວ່າຫັ້ນນະ ກໍເລີຍແຍກທາງກັນ ຢູ່ນຳກັນບໍ່ໄດ້ວ່າຊັ້ນດອກເນາະ. ເອົາ ແນວນັ້ນກໍ ແນວໃດກໍຈັ່ງວ່າກັນ ພີ່ນ້ອງ ຝາກລາວແດ່ ລາວຢູ່ໝູ່ບ້ານແຫ່ງໜຶ່ງເນາະ ຢູ່ທາງພີ້ແຫຼະ ທາງເມືອງພະລານໄຊເຮົາເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງເດີພີ່ນ້ອງເດີ ຝາກຕິດຕາມລາວແດ່. ມີແຕ່ບ່າວລີເອົາເງິນໃຫ້ລາວ 100,000 ກີ້ນີ້ເປັນເງິນຂອງຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ເພິ່ນຝາກໄວ້ນຳບ່າວລີ ພໍໄດ້ແຈກຈ່າຍໄປຜູ້ເລັກຜູ້ນ້ອຍເນາະພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆ ກັບເສື້ອຜ້າຂອງແມ່ເພັນບໍ ເພິ່ນຝາກໄວ້ ກໍບ່າວລີເອົາໃຫ້ລາວແຫຼະ ໃຫ້ລາວໄປເລືອກໃສ່ ກໍມີແຕ່ໂຕໃໝ່ໆຢູ່ດອກເນາະ. ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ ເບິດສູ່ຜູ້ສູ່ຄົນ ຕິດຕາມໃນຕອນຕໍ່ໄປ ແນວໃດກໍຈັ່ງວ່າກັນ. ສະບາຍດີພີ່ນ້ອງ ເຈີກັນໃໝ່ ໂດຍ ບາຍບາຍ.